ສະບາຍດີນ້ອງເຮົາທຸກຄົນເນາະ, ມື້ນີ້ຂ້າພະເຈົ້າຈະມາເປີດລາຍໄດ້ຂອງຂ້າພະເຈົ້າເນາະ ໃນການເຮັດໃນ Happiness ໃນໄລຍະເວລາທີ່ຜ່ານມາ ບໍ່ວ່າຈະເປັນ 1 ປີ 2 ປີ ວ່າຂ້າພະເຈົ້າໄດ້ລາຍໄດ້ເທົ່າໃດ. ມື້ນີ້ເຮົາໄປເບິ່ງກັນເລີຍ. ສຳລັບລາຍໄດ້ໃນ The Happiness ເທົ່ານີ້ກໍຖືວ່າດີໃຈແລ້ວເນາະ ສຳລັບຂ້າພະເຈົ້າເອງ, ເພາະວ່າລາຍໄດ້ຂອງເຮົາມັນມາຈາກເຫື່ອແຮງຂອງເຮົາ, ມາຈາກຄວາມສາມາດຂອງເຮົາເລີຍ. ສຳລັບ The Happiness ບໍ່ໄດ້ເລືອກດອກວ່າເນາະ ເຮົາຕ້ອງເກັ່ງ, ເຮົາຕ້ອງມີຄວາມສາມາດ. ຂໍໃຫ້ທຸກຄົນເປັນຄົນທີ່ເຫັນພາບ ແລ້ວກໍເຂົ້າໃຈວ່າມື້ນີ້ເຮົາຢາກສ້າງຫຍັງ, ເຮົາຢາກເຮັດຫຍັງເພື່ອອະນາຄົດຂອງເຮົາ. ອັນນີ້ຄືສິ່ງສຳຄັນແຫຼະໃນການເຮັດທຸລະກິດ. ແລະ ມື້ນີ້ເງິນທີ່ຂ້າພະເຈົ້າລວບລວມກໍຄື 259,500 ບາດເລີຍທີດຽວ. ຍັງມີຄ່າຄີອີກ, ຄ່າຄີຢູ່ທີ່ເທົ່າໃດ? ມື້ນີ້ພາລຸ້ນກັນ. ໂອ້ໂຫ ມັນຫຼາຍເຫຼືອເກີນ ຈົນລາຍຕາ ຈົນລາຍຕາເລີຍນ້ອງເຮົາ. ທຸກຄົນມາເບິ່ງກັນ ມັນຫຼາຍພໍສົມຄວນເດ້ເນາະ ສຳລັບຂ້າພະເຈົ້າເອງ. ແລ້ວຄ່າຄີຂອງເຮົາ ເຮົາຈະໄດ້ເທົ່າໃດນ້ອງເຮົາ? ຄວາມພາກພູມໃຈຂອງຕົນເອງເນາະ ທີ່ໄດ້ເຂົ້າມາເຮັດໃນ The Happiness ເນາະ ລວມໆທັງໝົດຢູ່ທີ່ 984,000 ບາດ. ໂອ້ໂຫ ສຸດຍອດນະ. ແລະ ຍັງມີຄ່າຈັບຄູ່ອີກ ຫຼືວ່າຄ່າບໍລິຫານທີມ, ຄ່າບໍລິຫານທີມ ຫຼື ຄ່າຈັບຄູ່ຕົວເນີ້ຍ ຂ້າພະເຈົ້າກໍໄດ້ເຊັ່ນດຽວກັນເນາະ. ແລ້ວຂ້າພະເຈົ້າຈະໄດ້ເທົ່າໃດ? ມື້ນີ້ມາເບິ່ງກັນ. ໂອ້ ມັນກໍຫຼາຍພໍສົມຄວນ, ກໍລາຍຕາເໝືອນກັນເນາະ. ແຕ່ມື້ນີ້ເຮົາກໍຈະເປີດໃຫ້ທຸກຄົນເຫັນພາບເລີຍວ່າ ການເຮັດ The Happiness ມັນຄຸ້ມຄ່າບໍ່? ມັນຄຸ້ມຄ່າກັບເງິນຂອງເຮົາ, ມັນຄຸ້ມຄ່າກັບເວລາຂອງເຮົາ. ຂ້າພະເຈົ້າລົງມາທີ່ The Happiness ພຽງແຕ່ 40,000 ກວ່າບາດເດີ, ແຕ່ຂ້າພະເຈົ້າກໍໄດ້ເປັນຫຼັກແສນ. ສຸດຍອດນະ. ຕົວນີ້ກໍໄດ້ 89,325 ບາດເນາະ. ແລ້ວສຳລັບຜູ້ໃດທີ່ສົນໃຈຢາກຈະມາສ້າງລາຍໄດ້ແບບນີ້ກັບ The Happiness ຢ່າລໍຊ້າ, ມື້ນີ້ເຮົາຍັງເປີດໂອກາດໃຫ້ກັບທຸກໆທ່ານໄດ້ເຂົ້າມາຮ່ວມສ້າງເນາະ. ແລະ ເຮົາຍັງມີສິນຄ້າຫຼາກຫຼາຍຊະນິດ ເພື່ອຈະໃຫ້ນ້ອງເຮົາທຸກຄົນໄດ້ຊັອບປິງແບບສະໜຸກໃຈໄປເລີຍ. ລາຄາຂອງຜູ້ທີ່ເຂົ້າມາສະໝັກມັນດີກວ່າອັນນີ້ເດີ. ອັນນີ້ຄືລາຄາຍ່ອຍເທົ່ານັ້ນເອງນະ. ສຳລັບຄລິບນີ້ ວິດີໂອນີ້ກໍພຽງເທົ່ານີ້ເດີ. ຂໍຂອບໃຈນ້ອງເຮົາ.